ສະບາຍດີທ່ານຜູ້ຊົມ FC ບ່າວສົມບູນທຸກໆຄົນນະ. ມື້ນີ້ບ່າວສົມບູນຢູ່ຈຸດສຸມຜາບັງນະທ່ານຜູ້ຊົມ, ຢູ່ຕໍ່ໜ້າໂຮງຮຽນຂອງຈຸດສຸມຜາບັງ. ຖືວ່າວິວງາມ ງາມໃດ໋, ເປັນວິວ ແລ້ວກະເປັນບັນຍາກາດຍາມແລງໆ 5 ໂມງ ຊິເຂົ້າ 6 ໂມງນະ ຊ່ວງນີ້ ເປັນວິວງາມອີ່ຫຼີເດ້ທ່ານຜູ້ຊົມ. ເຫັນວິວງາມກໍເລີຍເກັບມາຝາກທ່ານຜູ້ຊົມນະ. ອັນນີ້ແມ່ນຢູ່ຕໍ່ໜ້າໂຮງຮຽນຂອງຈຸດສຸມຜາບັງເດີທ່ານຜູ້ຊົມເດີ. ຈັ່ງຊັ້ນແຫຼະ ທ່ານຜູ້ຊົມຢາກມາທ່ຽວມາຊົມກໍຂໍເຊີນເຂົ້າມາທ່ຽວມາຊົມໄດ້ ກັບອາກາດເຢັນໆ ແລ້ວກໍວິວງາມໆ ສວຍໆ ເດີທ່ານຜູ້ຊົມ. ນອກຈາກວິວທາງດ້ານໜ້າຂອງຈຸດສຸມຜາບັງແລ້ວ, ວິວທາງດ້ານຫຼັງກະບໍ່ແພ້ດ້ານໜ້າຄືກັນທ່ານຜູ້ຊົມ. ມີສາຍພູຍາວຢຽດ, ສາຍພູໂຕນີ້ແຫຼະທ່ານຜູ້ຊົມ ເຂົາເຈົ້າເອີ້ນວ່າຜາບັງນະ. ມັນຍາວຢຽດມາຕັ້ງແຕ່ພຸ້ນນະ, ຕັ້ງແຕ່ບ້ານວັງໂມງ ຍາວລົງມາ ລົງມາຈົນຫາຈຸດສຸມຜາບັງ ແລ້ວກໍກາຍຈຸດສຸມຜາບັງໄປອີກປະມານ 2-3 ຫຼັກ ຈັ່ງໝົດ ຈັ່ງວິດພູແນວນີ້ນະ. ມົນສະເໜ່ຂອງຜາບັງນີ້ກະມີຢູ່ວ່າ ຫ້ວຍໂຕນີ້ນະ ເປັນຫ້ວຍທີ່ຜູ້ສາວຜູ້ບ່າວຍາມແລງເຂົາເຈົ້າລົງມາອາບນ້ຳຢູ່ນີ້ເດ້. ຖືວ່າເຮົາຈະສັງເກດເຫັນຜູ້ສາວລົງມາອາບນ້ຳຢູ່ນີ້ ແຕ່ທຸກໆມື້ ແຕ່ລະມື້ຫັ້ນນະ. ຜູ້ສາວໃນບ້ານຜາບັງນີ້ແຫຼະທ່ານຜູ້ຊົມ, ຍາມແລງເຂົາເຈົ້າມາອາບນ້ຳຢູ່ນີ້. ເບິ່ງເຂົາເຈົ້າຊັກຜ້ານະ ແບບງ່າຍໆ ແບບທຳມະຊາດເລີຍທ່ານຜູ້ຊົມເອີຍ. ນ້ຳນີ້ກໍໃສໆ ເດ້ທ່ານຜູ້ຊົມເອີຍ, ສຸດຍອດເລີຍນ້ຳນີ້. ນ້ຳໃສໄຫຼເຫັນ ໄຫຼເຢັນເຫັນໂຕປາ ສຸດຍອດອີ່ຫຼີ. ຜູ້ສາວນະ ຜູ້ສາວມາຊັກເຄື່ອງຍາມແລງ. ຜູ້ສາວມາຊັກເຄື່ອງເດີ. ຈຸດສຸມຜາບັງກະມີຄວາມສະດວກສະບາຍໜ້ອຍໜຶ່ງ ເພາະວ່າໄຟຟ້າກະມີແລ້ວ ສັນຍານກະມີແລ້ວນະ, ສັນຍານໂທລະສັບກະມີຢູ່ຜາບັງນີ້ນະ. ບໍ່ຄືຈຸດສຸມຊຽງຕູບ, ຈຸດສຸມຊຽງຕູບນັ້ນສັນຍານກະບໍ່ທັນມີ, ໄຟຟ້ານະກະມີຢູ່ ແຕ່ມີເປັນບາງບ້ານ. ແຕ່ວ່າຈຸດສຸມຜາບັງນີ້ ໄຟຟ້າກະມີແລ້ວ ສັນຍານກະມີແລ້ວນະ. ມື້ນີ້ອາກາດຄຶ້ມເບິດມື້ເລີຍນະ, ຖືວ່າບໍ່ເຫັນແສງແດດເລີຍ. ຈັ່ງຊີ້ແຫຼະທ່ານຜູ້ຊົມເອີຍ, ຕົກຍາມນີ້ນະ ມາເຂົ້າເຂດຈຸດສຸມຜາບັງ ກະເຫັນແດດໜ້ອຍໜຶ່ງ, ຄຶ້ມຢູ່ ແຕ່ບໍ່ທໍ່ຈຸດສຸມຊຽງຕູບ. ຄັນຈຸດສຸມຊຽງຕູບນີ້ ຄຶ້ມເບິດມື້ເລີຍ, ຖ້າຕົກຍາມຝົນນີ້ ຈະບໍ່ຄ່ອຍເຫັນແສງແດດເລີຍນະ. ທ່ານຜູ້ຊົມ. ເອົາເປັນວ່າຄລິບນີ້ເປັນຄລິບສັ້ນອີກຄລິບໜຶ່ງເດີ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ຫຼືວ່າກົດກະດິ່ງແຈ້ງເຕືອນ ກົດ Subscribe ທ່ານຜູ້ຊົມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຄລິບນີ້ເປັນຄລິບສັ້ນ ແຕ່ວ່າເນັ້ນເອົາວິວທຳມະຊາດ ແລະກະພາບເລັກໆນ້ອຍໆ ຝາກທ່ານຜູ້ຊົມ. ຢ່າລືມກົດໄລ ກົດແຊ ກົດຕິດຕາມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບບ່າວສົມບູນ. ຂໍຂອບໃຈ FC ທຸກຄົນ.